ແຕ່ເມື່ອວານນີ້ໄປໃສຊະ? ເມື່ອວານນີ້ບໍ່ໄດ້ເຫັນເລີຍ. ເມື່ອວານນີ້ໄປຫາພໍ່ ພໍ່ເພິ່ນບໍ່ສະບາຍ ເຂົາໂທມາວ່າພໍ່ບໍ່ສະບາຍ ກໍເລີຍໄປຫາເພິ່ນ. ເພິ່ນເປັນຫຍັງອັນນັ້ນເນາະ? ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມຄືເຂົ້າມາຫາທາງນ້ອງຫົວເນາະ ຍາມແລງໆ ພີ່ນ້ອງເອີຍເນາະ. ພໍດີວ່າເມື່ອວານນີ້ເຂົ້າມາຫານ້ອງເພິ່ນບໍ່ເຫັນ ພີ່ນ້ອງເອີຍເນາະ ບໍ່ຮູ້ວ່າເພິ່ນໄປໃສເມື່ອວານນີ້ເນາະ. ມື້ນີ້ກໍເລີຍເຂົ້າມາຍາມແລງໆ ກະມາພໍ້ເພິ່ນພໍດີເລີຍເດ້ ພີ່ນ້ອງເອີຍເນາະ. ກໍຊິມາຖາມຂ່າວ ຖາມຂ່າວເນາະ ເລື່ອງອັນນີ້ແຫຼະ ພີ່ນ້ອງເອີຍເນາະ ຮ້ານຄຸງຮ້ານຄ້າລາວນີ້ແຫຼະເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີເນາະ. ຂໍອະນຸຍາດແດ່ເດີເນາະ ພີ່ນ້ອງ. ມື້ນີ້ຢູ່ເຮືອນເບິດມື້ບໍ່ນ້ອງ? ມື້ນີ້ໄປງານດອງ ງານດອງພີ່ນ້ອງຢູ່ບ້ານກະລຸ. ໄປຊ່ອຍວຽກເພິ່ນບໍ່? ແມ່ນ. ຫາກໍມານີ້ບໍ່ ຫຼືແນວໃດ? ບໍ່ ມາແຕ່ຕອນທ່ຽງ. ມາແຕ່ຕອນທ່ຽງພຸ້ນ. ໂດຍ. ກໍຄືມີໃຜເຂົ້າມາຫາຢູ່ບໍ່ຊະ? ເຈົ້າ ບໍ່ມີ. ມື້ນີ້ນະ? ແມ່ນ. ມື້ນີ້ມີບໍ່? ບ່າວຈັນເຂົ້າມາ ແຕ່ວ່າ ແຕ່ວ່າບໍ່ເຫັນເຈົ້າ. ແມ່ນ. ອໍ ແມ່ນົມຢູ່ເທິງເຮືອນພຸ້ນເນາະ. ນ້ອງອັນຍັງ ອໍ ບໍ່ໄດ້ມາແຕ່ງານດອງ. ແມ່ນົມ ແມ່ນົມໄປໃສຊະບັດນີ້? ປູກມັນບໍ່? ແມ່ນ ປູກ. ພີ່ນ້ອງນີ້ຄືແບບຜູ້ຊາຍ ແລະ ຜູ້ຍິງເພິ່ນອັນນັ້ນ? ຜູ້ຍິງເອົາຜົວ. ເອົາຜົວ. ແມ່ນ. ເອົາບ້ານໃດ? ເອົາບ້ານແກ້ງຫົວປາ. ບ້ານແກ້ງຫົວປາ ບ້ານກະລຸກ ຫຍັບຂຶ້ນໄປພຸ້ນບໍ່? ແມ່ນ ທາງແວ່ບ່ອນເຊໂປນຫັ້ນເດ້. ຂຶ້ນໄປພຸ້ນເນາະ. ແມ່ນ. ພີ່ນ້ອງເອີຍເນາະ ເດືອນ 3 ບໍ່ ແນວນີ້ ເດືອນ 3 ລາວບໍ່ ຫື? ແມ່ນຕິເນາະ ແຕ່ວ່າເດືອນ 2 ສາກົນກໍແຕ່ງໄດ້ຢູ່ເນາະ. ແຕ່ວ່າເຂດແຖວນີ້ເຂົາເຈົ້າບໍ່ໄດ້ສົນໃຈນຳເດືອນຕິເນາະ ແຕ່ງງານ. ຖ້າຢູ່ບ້ານອ້າຍນະ ເດືອນ 2 2 ລາວເນາະ ແລ້ວກໍເດືອນ 4 ແຕ່ງງານໄດ້ ມັນເປັນເດືອນຄູ່ເດ້. ອັນນີ້ກໍຄືວ່າແຫຼະເນາະ ຄົນບໍ່ຖືເນາະ ເນາະ ຫົວເນາະ. ແມ່ນ. ແຕ່ເມື່ອວານນີ້ໄປໃສຊະ? ເມື່ອວານນີ້ບໍ່ໄດ້ເຫັນເລີຍ. ເມື່ອວານນີ້ໄປຫາພໍ່ ພໍ່ເພິ່ນບໍ່ສະບາຍ ເຂົາໂທມາວ່າພໍ່ບໍ່ສະບາຍ ກໍເລີຍໄປຫາເພິ່ນ. ເພິ່ນເປັນຫຍັງອັນນັ້ນເນາະ? ອັນແບບເວລາຖ່າຍໜັກອອກເລືອດອັນນະ ແລ້ວກໍເຈັບຫຼັງນຳ ເຈັບແອວ. ເພິ່ນເປັນມາສອງສາມມື້ແລ້ວ ແຕ່ວ່າເພິ່ນຫາກະໂທມື້ວານນີ້ ກໍເລີຍໄປຫາເພິ່ນ. ເວລາເພິ່ນຖ່າຍໜັກນີ້ ຄືແບບມີເລືອດອອກມານຳບໍ່? ແມ່ນ. ບໍ່ວ່າຊິອັນນັ້ນເນາະ ເປັນລຳໄສ້ ໜ້າຊິກ່ຽວແກ່ກັບລຳໄສ້ຈັກເນາະ. ບໍ່ຮູ້ຄືກັນ. ລາວເຈັບຫຼັງບໍ່? ແມ່ນ. ເວລານັ່ງດົນໆເຈັບບໍ່? ແມ່ນ. ເຈັບຫຼັງນຳ. ແລະໄດ້ສັກຢາ ໄດ້ກວດໄດ້ຫຍັງຢູ່ບໍ່? ບໍ່ ບໍ່ໄດ້ກວດ. ຢູ່ໃນມີໝໍບໍ່? ມັນກໍມີຢູ່ ແຕ່ວ່າອັນບໍ່ໃຫ້ເພິ່ນສັກ ເພາະວ່າອັນແຕ່ລະຄົນອັນຢູ່ໃນຫັ້ນ ເພາະວ່າອັນໝໍໄດ້ສັກຫັ້ນ ມີແຕ່ເສຍຊີວິດເບິດ. ເຂົາສັກຢາຫັ້ນນະ ແລ້ວກໍເລີຍບໍ່ໃຫ້ເພິ່ນສັກ ຊື້ຢາໃຫ້ເພິ່ນກິນເອົາ. ມີແຕ່ບອກອາການອັນຮ້ານເຂົາເຈົ້າຂາຍຢາ ແລ້ວກໍຊື້ເຂົ້າໄປໃຫ້ເພິ່ນກິນບໍ່? ແມ່ນ. ແລ້ວກໍອັນຊິຫາແມ່ນຫຍັງ ຮາກໄມ້ຮາກຫຍັງກໍຊິ ຫາຮາກໄມ້ໄປໃຫ້ລາວຕົ້ມ. ແມ່ນ. ເພາະວ່າອັນແຕ່ລະຄົນອັນສັກອັນເຂົາອັນເສຍ ອາການບໍ່ດີເລີຍ. ແມ່ນ ກໍເລີຍບໍ່ໃຫ້ເພິ່ນສັກ ບໍ່ຢາກໃຫ້ສັກ ຊື້ຢາເອົາ. ເປັນບໍ່ ເປັນ ຫາກະເປັນນີ້ເນາະ. ແມ່ນ ເປັນຫາກະສອງສາມມື້ ແຕ່ເພິ່ນຫາກະໂທມື້ວານນີ້ ກໍເລີຍໄປຫາເພິ່ນ. ກັບຈັກໂມງ? 3 ໂມງຕອນແລງ 3 ໂມງ 4 ໂມງ ປະມານນັ້ນແຫຼະ. ເຈົ້າກັບມາໃດ? ແມ່ນ. ອາການເພິ່ນກໍບໍ່ຄ່ອຍດີປານໃດເນາະ. ແມ່ນ ບໍ່ໄດ້ກິນເຂົ້າເລີຍ. ລາວບໍ່ໄດ້ກິນເຂົ້າຕິ? ແມ່ນ. ນ້ຳກໍກິນບໍ່ໄດ້ບໍ່? ກິນໄດ້ຢູ່ ກໍກິນ ນ້ຳມັນກິນໄດ້. ແມ່ນ. ແຕ່ວ່າເຂົ້າຫັ້ນນະ ແບບຄືວ່າບໍ່ຫິວເລີຍນະ ແບບເຮົາບໍ່ສະບາຍໃນໂຕ. ຢູ່ຊື່ໆຢູ່ເນາະ. ແມ່ນ. ຖ້າຄົນເຮົານະບໍ່ສະບາຍແລ້ວ ມັນກະຄືທີ່ຮູ້ແຫຼະພີ່ນ້ອງ ບໍ່ຄ່ອຍຢາກຫຍັງຢູ່ແລ້ວເນາະ. ແມ່ນ. ມື້ໃດກຳນົດຊິໄປຢ້ຽມຢາມເພິ່ນອີກຊະ? ກໍຍັງບໍ່ຮູ້. ຟັງເບິ່ງອາການເພິ່ນກ່ອນຕິ ຄັນແນມເພິ່ນໂທມາອີກກໍຕ້ອງໄປອີກເນາະ. ແມ່ນ. ຊື້ຢາເບິດເທົ່າໃດຊະເມື່ອວານ? ທັງຊື້ຢາທັງຄ່າຢ້ຽມເພິ່ນ ຊື້ແນວຢູ່ແນວກິນໃຫ້ເພິ່ນ ໝົດ 8 ແສນ. ໝົດ 8 ແສນ. ແມ່ນ ແລ້ວກໍ ພັນກວ່າພຸ້ນແຫຼະພີ່ນ້ອງເອີຍ. ອັນເງິນພີ່ອ້າຍນຳແດ່ ໄປນຳເອື້ອຍມື້ວານ. ໄປຈັກຄົນ? ອັນສີ່ຄົນ. ມີເອື້ອຍແລ້ວກໍພີ່ອ້າຍ ເອົາອອກກັນ. ອອກກັນ. ແມ່ນ. ຊ່ອຍກັນພີ່ນ້ອງເອີຍເນາະ. ນ້ອງຈັນເດ້ຊະ ໂທບອກເພິ່ນຢູ່ບໍ່? ຍັງບໍ່ໄດ້ໂທ. ບໍ່ໄດ້ໂທບອກ. ແມ່ໂທບອກ. ໂທບອກແລ້ວບໍ່? ແມ່ນ. ແລ້ວລາວກໍໄຫ້. ນ້ອງຈັນໃດ? ແມ່ນ. ຄືວ່າແລ້ວ ລາວກໍເປັນຫ່ວງພໍ່ຄືກັນເນາະ. ແມ່ນ. ໄດ້ຂ່າວແບບມັນກໍບໍ່ຄັກປານໃດເນາະ. ພີ່ນ້ອງເອີຍ ຢູ່ບໍ່ມ່ວນໄດ໋ປານນີ້ເນາະ ນ້ອງຫົວເນາະ. ແມ່ນ. ໃຈ ຖ້າຢູ່ນອກຍັງວ່າເຮົາໄດ້ເບິ່ງໄດ້ດູແລເພິ່ນເນາະ. ແມ່ນ ພາໄປຫາໝໍ. ພາໄປຫາໝໍຫາໝໍ ພີ່ນ້ອງເອີຍເນາະ. ອັນນີ້ຢູ່ໃນຈັກຊິເຮັດແນວໃດ. ແນມບໍ່ສຳບາຍຍັງວ່າ ພາໄປຄລີນິກເນາະ ເງິນບໍ່ຫຼາຍກໍພາເພິ່ນໄປຫາບໍ່ໄດ້ເດ້ ຢູ່ໃນເນາະ. ເຮົາກໍໄດ້ເບິ່ງແຍງເຂົາໄດ້. ອັນນີ້ຢູ່ໃນຈັກເຮົາຊິເບິ່ງແບບໃດ. ເຫັນບໍ່ພໍ່ອາຈານເນາະ. ພີ່ນ້ອງເອີຍ ຄືເພື່ອຊິອອກມາໄດ້ກະບໍ່ເປັນຄົນແລ້ວ ພີ່ນ້ອງເອີຍເນາະ. ບໍ່ໄດ້ດູແລເພິ່ນຊ້ຳ ບໍ່ເຫັນແບບຕອນເພິ່ນເສຍຊ້ຳໄດ໋ ພີ່ນ້ອງ. ເມື່ອຄືນນີ້ກໍນອນບໍ່ຫຼັບ. ຮະ? ຄິດຫຼາຍ. ເຈົ້າໃດ໋. ເປັນຫ່ວງເພິ່ນຫັ້ນແຫຼະ ເຮັດຈັ່ງໃດເນາະ ພີ່ນ້ອງເອີຍ. ຂໍໃຫ້ລາວຫາຍໄວໆເນາະ ຫາຮາກມຸງຮາກໄມ້ໄປໃຫ້ເພິ່ນຕົ້ມກິນນຳຫັ້ນແຫຼະເນາະ. ມີຢູ່ບໍ່ໝໍຮາກມຸງຮາກໄມ້ແບບດີ ອັນເວລາເຮົາຖ່າຍໜັກຖ່າຍຫຍັງ ອັນນັ້ນ ແຖວບ້ານ ລິດສີດວງບໍ່ຈັກ ພີ່ນ້ອງເອີຍເນາະ. ເຫັນພໍ່ນ້ອງເອັດນະ ເວລາລາວຖ່າຍນະ ກໍເລືອດອອກຄືກັນໄດ໋. ພໍ່ນ້ອງນ້ຳຄືກັນ. ພໍ່ນ້ອງນ້ຳນະກໍຖ່າຍເລືອດອອກຄືກັນ ໃຊ່ວ່າລາວ ອັນພໍ່ ຮະ ເພິ່ນຝາກມາໃຫ້ຢູ່ຢາໂຕນັ້ນ ແຕ່ຈັກມັນເປັນລິດສີດວງບໍ່ ນ້ອງກໍຊິເອົາໄປໃຫ້ພໍ່ຕົ້ມລອງເບິ່ງ. ໃຜຝາກມາ? ພໍ່ແຕ່ຜູ້ໃຫຍ່ໃຈດີ. ຝັ່ງໄທບໍ່? ແມ່ນ. ອັນພໍ່ຜູ້ທີ່ອັນຝາກຢາມາໃຫ້ນ້ອງນ້ຳ ມັນມາຝາກມາໃຫ້ຕອນ ຝາກຢາດີຫຍັງ? ຢາດີລິດສີດວງ. ລາວຝາກມາ. ພໍ່ນ້ອງເອັດ ພໍ່ນ້ອງເອັດຕົ້ມກິນບໍ່ຕອນນັ້ນເນາະ? ແຕ່ປົກກະຕິອັນພໍ່ນ້ອງບໍ່ເຄີຍເປັນ ເຂົາບໍ່ເຄີຍເປັນແບບນີ້. ເອົ້າ ມັນບໍ່ມີອີ່ຫຍັງແນ່ນອນດອກໃນໂລກນີ້ນະ ໂລກໄພໄຂ້ເຈັບນະ ມັນບໍ່ເຂົ້າໃຜອອກໃຜດອກ. ໃຫ້ເພິ່ນຕົ້ມລອງເບິ່ງ. ເອົາໃຫ້ລາວຕົ້ມລອງເບິ່ງ ເພາະວ່າລາວວ່າ ແຕ່ເຮົາກໍຢາກຮູ້ແຫຼະເນາະວ່າແບບເປັນໂລກຫຍັງກັນແທ້ເນາະ. ແມ່ນ. ໝໍຕວດໝໍຫຍັງກໍຍັງວ່າໄຄເດ້ ຫາໂລກ ເຮົາ ມັນຈັ່ງຊິຖືກຕິ. ແມ່ນ. ອັນນີ້ຈັກເຮົາຊິຫາຢາແບບໃດ ເຮົາຍັງບໍ່ຮູ້ສາເຫດວ່າມັນເປັນໂລກຫຍັງ. ນີ້ຄືແບບຕົ້ມກິນແບບລອງເບິ່ງໄປເລີຍນີ້ຕິ. ຄືຊິບໍ່ເປັນໜັກປານໃດຕິເນາະ. ກໍບໍ່ໄດ້ໜັກປານໃດ ແຕ່ວ່າກໍກຸ້ມໃຈ. ກຸ້ມເນາະ. ຄົນເຮົາຖ້າບໍ່ກິນເຂົ້າມື້ໜຶ່ງສອງມື້ ມັນກໍເມື່ອຍແລ້ວເນາະ ຫົວເນາະ. ແບບເພິ່ນກໍຂໍອອກຫັ້ນໄດ້ພົບເພິ່ນຫັ້ນຈົນຊິຍ່າງບໍ່ໄດ້. ຮະ? ເພິ່ນຫັ້ນນະ. ພໍ່ເຈົ້າຍ່າງຈົນຊິບໍ່ໄດ້? ແມ່ນ. ລາວເມື່ອຍ ແບບບໍ່ມີແຮງຫັ້ນນະ. ບໍ່ມີແຮງ. ແມ່ນ ບໍ່ໄດ້ກິນເຂົ້າເລີຍ. ປ້າ ຍ່າງອອກມາແຕ່ຫັ້ນ ເຫັນເພິ່ນແລ້ວກໍອິດທົນ. ໂຊມນະນີ້ເນາະ. ແມ່ນ. ມື້ວານນີ້ເຫັນເພິ່ນນັ້ນ ຄືຕອນນັ້ນໄປຢ້ຽມເພິ່ນນັ້ນ ເພິ່ນສະບາຍດີ ລ່າເລີງຢູ່ເນາະ. ແມ່ນເນາະ ໄຄແດ່ ອັນນີ້ພັດເຫັນສະພາບເພິ່ນແລ້ວ ພາກັນໄຫ້. ຈັກຊິເຮັດແນວໃດ. ກຸ້ມໃຈເລີຍບາດນີ້ ກັບມາກໍນອນຈົນບໍ່ຫຼັບ. ແມ່ນ ມື້ຄືນນີ້ກໍນອນບໍ່ຫຼັບ ຄິດຫຼາຍ ຈັກຊິເຮັດແນວໃດ. ໂອ້ຍ ພີ່ນ້ອງເອີຍເນາະ ເຮີ້ຍ ສົງສານລາວຢູ່ໃດ໋ ພີ່ນ້ອງເອີຍເນາະ. ຫ້ອງນົງ ເອີຍ ບໍ່ແມ່ນ ບໍ່ຊິວ່າຫ້ອງນົງຫ້ອງນ້ຳ ວ່າຊິຖາມເລື່ອງຫ້ອງຂາຍເຄື່ອງເພິ່ນນີ້ກໍຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ກໍຄື ໂອ້ຍ ພີ່ນ້ອງເອີຍເນາະ ທາງນ້ອງເພິ່ນນີ້ກໍຊິເຮັດມຸມນີ້ບໍ່ ຫຼືວ່າຈັ່ງໃດເນາະ ກໍບໍ່ແນ່ໃຈປານໃດ. ຮະ? ວ່າຊິເຮັດໝ່ອງນັ້ນ ເພາະວ່າຢູ່ນີ້ຫັ້ນມັນອາດຊິມີຂີ້ຝຸ່ນນຳແດ່ ແລ້ວກໍໜ້າບ້ານ. ແລ້ວກໍອັນ ອໍ ມຸມນີ້ນີ້ຄືຊິບໍ່ເຮັດບໍ່ນ້ອງ? ແມ່ນ. ອໍ ຊິມາເກາະໝ່ອງນີ້ບໍ່? ໂດຍ. ອໍ ໂດຍ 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 ເນາະ. ໃຜບອກວ່າໃຫ້ເກາະມຸມນີ້? ອັນຖາມອ້າຍ ອໍ ຊ່າງ ອັນເພິ່ນມາມື້ວານນີ້ ແນະນຳບໍ່? ແມ່ນ ຖາມເພິ່ນ ເພິ່ນວ່າອັນນີ້ມັນອາດຊິເປັນໜ້າບ້ານນຳແດ່ ແລ້ວກໍມີຂີ້ຝຸ່ນ ລະວ່າອັນມັນບໍ່ຄັກ ລະວ່າເຮັດບ່ອນນີ້ ເກາະມາແຕ່ພຸ້ນ ເອົາເສົາ ເກາະໝ່ອງນີ້ເລີຍຕິ? ແມ່ນ. ສາມຕົ້ນບໍ່? ແມ່ນ. ໝ່ອງນີ້ເນາະ ລົງມານີ້ເນາະ ເສົານີ້ກໍສາມຕົ້ນເນາະ ໜ້າຊິມາຮອດພີ້ແຫຼະອ້າຍວ່າເນາະ. ລົງມາຈາກເຮືອນ ເຮືອນໃຫຍ່ກໍເຂົ້ານີ້ເລີຍເນາະ ມີປະຕູເຂົ້າຫັ້ນເລີຍ ກໍຄັກຄືກັນເນາະຫົວເນາະ. ມຸມນີ້ຊິເປີດຂຶ້ນແບບນີ້ເລີຍເນາະ ໜ້າຮ້ານພີ່ນ້ອງຂາຍເຄື່ອງເນາະ. ປຶບ ກໍຄັກຄືກັນ ໄດ້ຢູ່ ໄດ້ຢູ່ ເພາະວ່າມຸມນີ້ນີ້ມັນກະອັນນັ້ນເນາະ. ແມ່ນ ເພາະວ່າລົດອັນແລ່ນໄປ ລົດແລ່ນໄປແລ່ນມາຂີ້ຝຸ່ນເນາະ ແລ້ວກໍເປັນໜ້າບ້ານນຳ ມັນກໍ ມັນເປັນແບບຂີ້ຝຸ່ນຫຼາຍຫັ້ນນະພີ່ນ້ອງເອີຍ. ນີ້ສັງເກດເບິ່ງເວລາເພິ່ນແລ່ນມາເນາະ ແຕ່ຢູ່ໝ່ອງນີ້ຍັງໄຄແດ່ເນາະ. ແມ່ນ. ຢູ່ໝ່ອງນີ້ເລີຍພີ່ນ້ອງເອີຍເນາະ ມັນກະສະດວກສະບາຍແບບໜຶ່ງ ເວລາເຂົາເຈົ້າກາຍໄປກາຍມາ ເຂົາເຈົ້າກໍເຫັນຄືກັນເນາະພີ່ນ້ອງ. ສົມມຸດວ່າເປີດຮ້ານ ນ້ອງເພິ່ນຂາຍຕຳໝາກຫອມໝາກຫຸ່ງກໍພໍດີເລີຍ ຖືກລ້າງຖ້ວຍລ້າງບ່ວງກໍມຸມນີ້ເລີຍເນາະ ລົງໄປພຸ້ນພີ່ນ້ອງເອີຍເນາະ. ຊິຂາຍຫຍັງແດ່ ສົມມຸດວ່າຄວາມຝັນເປັນຈິງນີ້? ກໍອັນຫຍັງ ພັກເລື່ອງເຊົ້າກ່ອນໜ້ອຍໜຶ່ງ ຖາມເລື່ອງອັນນີ້ກ່ອນ ເລື່ອງຫ້ອງກ່ອນ ຖ້າເປັນ ຮ້ານຄ້າລາວກ່ອນ. ຮະ? ຂາຍຫຼາຍຢ່າງ ຕຳໝາກຫອມໝາກຫຸ່ງ ປີ້ງກອກ ປີ້ງໄກ່ ຂະໜົມ. ໃຫ້ແມ່ໜຸ່ມເດ້ເນາະ. ໂດຍ. ໃຫ້ແມ່ໜຸ່ມອັນລົງມືເຮັດອາຫານ ໂອ້ ຖືວ່າສຸດຍອດເດ້ ຍອມຮັບສີມືແມ່ເຈົ້າ ແບບລາວເຮັດກິນແຊບອະ ລາວເຮັດຫຍັງກໍແຊບຫັ້ນນະພີ່ນ້ອງເອີຍເນາະ. ຖ້າເປັນເຮັດເຝີ ເປີດຮ້ານເຝີຄືຊິຄັກ. ເຝີ. ແມ່ນ ກະມັນ ຢູ່ໃນບ້ານນະມີບໍ່? ບໍ່ມີ. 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 ເຮັດເປັນບໍ່ນ້ຳຊຸບມັນ? ບໍ່ເປັນ. ເຝີນີ້ຕ້ອງເຮັດໃຫ້ມັນແຊບໄດ໋. ຖ້າບໍ່ແຊບບໍ່ມີຄົນຊື້ກິນໄດ໋. ແບບຍາມແດດ ເຮົາອັນຕຳໝາກຫຸ່ງ ໝາກຫອກໝາກຫຸ່ງກະຂາຍດີຢູ່ ເພາະວ່າບໍ່ມີຄົນຂາຍ. ຍາມເດືອນ 4 ເດືອນ 5 ຕຳໝາກຫຸ່ງກໍຕ້ອງຕຳໃຫ້ມັນແຊບອີກ ເພາະວ່າເຂົາເຈົ້າອັນແລ່ນໄປເອົາຊາຍເນາະ. ຕຳໝາກຫຸ່ງກໍຕ້ອງຕຳໃຫ້ມັນແຊບ. ເຮັດອາຫານບ້ານໆນະ ຕ້ອງເຮັດແບບໃຫ້ມັນແຊບໄດ໋ພີ່ນ້ອງເອີຍເນາະ. ຢ່າງເຊັ່ນ ຈາມເອັນບໍ ຈາມເອັນ ປີ້ງປາທູ ປີ້ງໄກ່ ຕຳໝາກຫຸ່ງເນາະ ປີ້ງໄກ່ຕຳໝາກຫຸ່ງຢູ່ບ້ານເຮົານະ. ກໍຄືໃນບ້ານນະມີບໍ່ ຄົນທີ່ວ່າ ມີໄດ໋ເນາະ ຫົວເນາະ ທີ່ວ່າເພິ່ນຍ່າງປາທູ ແລ້ວກະຍ່າງລູກຊອກລູກຊີ້ນຂາຍເນາະ. ທີ່ວ່າເຮົາໄປຊື້ອັນໃຫ້ນ້ອງອັນນັ້ນວ່າຫັ້ນເນາະ. ແມ່ນ ມີຢູ່ນະ. ແຕ່ວ່າເຂົາເລີກແລ້ວບໍ່ແນວນີ້? ບໍ່. ຍັງຂາຍຄືເກົ່າ? ແມ່ນ ຍັງຂາຍ ເພາະວ່າມີແຕ່ຮ້ານເພິ່ນເດ້ຂາຍ. ເບິດໃນໝູ່ບ້ານນີ້ຊື້ແຕ່ນຳເພິ່ນ. ແມ່ນ. ແລ້ວເພິ່ນກໍຂາຍດີວ່ານີ້. ຄົນເຂົາຊື້ຫຼາຍ. ເພາະວ່າເບິດແຖວຢູ່ບ້ານກຽງທອງ ອັນຂ້າງນອກກໍຈະວ່າແລ່ນເຂົ້າມາຊື້ຢູ່ພີ້ຈັກເນາະ. ຢູ່ໃນ ຢູ່ນອກຫັ້ນກໍມີ. ມີ ອໍ ຮ້ານໝ່ອງຫັ້ນບໍ່? ແມ່ນ ໝ່ອງຂາຍໄມ້ຫັ້ນບໍ່? ແມ່ນ ແຕ່ວ່າອັນເຂົາບໍ່ຄ່ອຍສູ່ເຮັດອັນອາຫານແນວກິນຫັ້ນນະ. ເຂົາບໍ່ໄດ້ເຮັດ ເຂົາອັນຢູ່ນອກຫັ້ນຄົນອັນເຂົາໄປຊື້ອັນ ເຫັນບໍ່ ຮ້ານເຂົ້າໄປໃນນີ້ອີກສອງຮ້ານນັ້ນເດ້. ມີບໍ່? ເອົ້າ ຢູ່ແຄມທາງຫັ້ນເດ້. ຮ້ານແຄມທາງຫັ້ນໜຶ່ງນະ ທາງເຂົ້າມາບ້ານນ້ອງນີ້ເດ້ ຮ້ານຝັ່ງເຂົາເຮັດຈຳ ອໍ ຢູ່ຝັ່ງນັ້ນເນາະ. ເຂົາເຈົ້າກໍຍ່າງຊີ້ນ ເຂົາອັນເຮັດຈຳອອກຈຳເບັນນີ້ແຫຼະ ຈຳເບັນຂາຍ ໄດ້ຂາຍຢູ່ລະຫວາ? ກໍໄດ້ຂາຍ. ເຄີຍໄປຊື້ກິນຢູ່ບໍ່? ບໍ່ ມີແຕ່ຊື້ຢູ່ໃນ ມີແຕ່ເຈົ້າຊື້ຢູ່ໃນນີ້. ແມ່ນ ແຕ່ວ່າຢູ່ໃນຮ້ານນ້ອງບໍ່ເຄີຍໄປຊື້ຈັກເທື່ອ? ບໍ່. ເຈົ້າກະວ່າຊິຂາຍດີຢູ່ບໍ່ ສົມມຸດວ່າເຮັດຮ້ານແລ້ວ? ກະຍັງບໍ່ ມັນກະແລ້ວແຕ່ສີມືຄົນເນາະ ຄະແນນວ່າເຮັດແຊບຖືກປາກ ເຂົາເຈົ້າກໍຊິນິຍົມກິນພີ່ນ້ອງເອີຍເນາະ ເຂົາເຈົ້າກໍຊິມາຊື້ນຳຫັ້ນແຫຼະພີ່ນ້ອງເອີຍເນາະ. ມຸມນີ້ເນາະ ພີ່ນ້ອງ ແບບຊື້ເສົາຢູ່ສາມຕົ້ນພີ່ນ້ອງ ຂາຍຫຼາຍໆຢ່າງ ຂາຍ ເສົາສາມຕົ້ນ ໃສ່ໄມ້ຟາເຊີລາລະຫວາ? ແມ່ນ. ເຈົ້າຖາມແລ້ວບໍ່ຊ່າງ? ຖາມແລ້ວ ເພິ່ນວ່າໃສ່ແປະ ໄມ້ແປ້ນເອົາກໍໄດ້ລາວວ່າ ໄມ້ຜາແບບນີ້ເນາະ. ແມ່ນ ໄມ້ຜາເຊີລາເອົາພີ່ນ້ອງເອີຍ. ລາວວ່າ ອັນສັ່ງດິນບລັອກກໍ່ຂຶ້ນໜ້ອຍໜຶ່ງຫັ້ນ ແລ້ວກໍເອົາ ໃສ່ດິນບລັອກກໍ່ຂຶ້ນ ແລ້ວກໍເອົາໄມ້ຜາເຊີລາອັນນັ້ນນະເນາະ. ແມ່ນ. ໄດ້ຢູ່ພີ່ນ້ອງເອີຍເນາະ. ໄມ້ກໍບໍ່ຮູ້ວ່າໂຕໜຶ່ງເທົ່າໃດພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ຖາມລາວບໍ່ເລື່ອງໄມ້ເລື່ອງຫຍັງ ອັນວ່າຕ້ອງໃຊ້ໄມ້ຈັກໂຕ? ຍັງບໍ່ໄດ້ຖາມ. ເຈົ້າໄປຖາມລາວຕອນໃດຊະ? ຖາມມື້ວານນີ້. ຖາມລາວມື້ວານນີ້? ແມ່ນ. ລາວມາຫຼິ້ນຢູ່ນີ້ ລາວມາຖາມເລື່ອງພໍ່ ນ້ອງໄປຫາພໍ່ມື້ວານ ເຈົ້າກໍເລີຍມີໂອກາດກໍເລີຍຖາມລາວນຳ. ແມ່ນ. ລາວວ່າຖ້າຊິເຮັດຮ້ານເຮັດບ່ອນນີ້ ບໍ່ເຮັດກໍໄດ້. ລາວເປັນພໍ່ບ້ານເດ້ເນາະ. ແມ່ນ. ລາວແນະນຳໃຫ້ເຮັດມຸມນີ້ພີ່ນ້ອງເອີຍເນາະ. ໄມ້ນີ້ກໍໜ້າຊິບໍ່ໄດ້ໃຊ້ຫຼາຍໂຕປານໃດຕິນີ້ ອັນນ່າ ມັນກໍຊິມີອັນ ອີກໂຕໜຶ່ງຢູ່ນີ້ພີ່ນ້ອງ ໜຶ່ງ ແລ້ວກໍຄານມັນ ໜຶ່ງ ສອງ ສາມ ແລ້ວກໍໝ່ອງຫັ້ນ ສີ່ ໜຶ່ງ ສີ່ ຫ້າ ຫົກ ເຈັດ ປະມານເກືອບ 10 ໂຕພຸ້ນແຫຼະໄປເນາະ. ລອງໃຫ້ລາວຄາດການໃຫ້ອີກແດ່ເນາະ. ໂດຍ. ຖ້າລາວແລ້ວ ໃຫ້ເຂົາເຮັດແລ້ວເຮືອນ ຂອງນ້ອງບຸດນະ ກໍຊິງ່າຍຢູ່ ກໍຊິຖາມເພິ່ນເນາະ ຖາມເພິ່ນເບິ່ງ ເພາະວ່ານ້ອງຫົວລາວ ເຂົາໃສ່ອັນແປ້ນໄມ້ສະຫຼານແລ້ວລະ ເຮືອນນ້ອງບຸດ. ຈັກແລ້ວ ຍັງບໍ່ຮູ້ຄືກັນ ຍັງບໍ່ໄດ້ໄປມື້ນີ້ ສັ່ງໄມ້ສັ່ງຫຍັງມາມ້ຽນກ່ອນກໍໄດ້ເນາະ. ໂດຍ. ແບບວ່າເຮົາກໍເກັບສະສົມໄປຫັ້ນນະເນາະ. ສົມມຸດວ່າງົບມັນຍັງບໍ່ພໍອີ່ຫຍັງ ເຮົາກະຍັງ ເຮົາໄດ້ເຫັນເດ້ ໄດ້ເຫັນອັນນ່າ ພວກໄມ້ພວກຫຍັງ ພວກອຸປະກອນມັນຫັ້ນນະພີ່ນ້ອງເອີຍເນາະ ຊື້ແລ້ວກໍມາເກັບສະສົມມ້ຽນແຖວ ຄືໄວ້ກ້ອງຕະລຸງຕະລ່າງເຮົານີ້ແຫຼະພີ່ນ້ອງເອີຍເນາະ ມັນກໍບໍ່ໄດ້ເສຍຫາຍອີ່ຫຍັງຫັ້ນນະ. ຄືແຕ່ກີ້ແຕ່ກ່ອນກໍເຫັນບໍ່ ໄມ້ຫຍັງທີ່ຊຸມເຈົ້າເຫັນກອງໆໄວ້ຢູ່ແຖວນີ້ນະ ຫົວ ທີ່ວ່າເຈົ້າເຮັດເຮືອນເຈົ້າຕອນນັ້ນເດ້. ໂດຍ. ໂຕໜຶ່ງກະຊິປະມານບໍ່ເກີນ 200,000 300,000 ອອກໄປ ໄມ້ນີ້ ໄມ້ປະມານຂະໜາດສ່ຳນີ້ ອັນຄານມັນນະພີ່ນ້ອງເອີຍເນາະ. ນີ້ ອັນນີ້ຈະເປັນ ບໍ່ແມ່ນໜ້າ 15 ບໍ່? ບໍ່ຮອດຕິ 15 ໜ້າຊິໜ້າ 10 ຕິນີ້ພີ່ນ້ອງເອີຍເນາະ 10 ແຂງ 5 ຈັກນີ້ເນາະ. ແມ່ນົມເຮັດຫຍັງຫັ້ນນະ? ໜຶ້ງເຂົ້າບໍ່ແມ່? ກິນເຂົ້າລະ. ກິນມາແລ້ວ ກິນເຂົ້າກິນນ້ຳ ກິນແລ້ວ ກິນແລ້ວ ຍັງແຕ່ເຂົ້າແລງ. ກິນເຂົ້າກິນນ້ຳກ່ອນ. ຮະ? ວ່າໄປຖ່າຍເຮືອນສາວບຸດແລ້ວກໍອອກມາກິນເຂົ້າກິນນ້ຳກ່ອນ. ມີຫຍັງກິນ? ຈັກ ແມ່ຊິແກງຂີ້ເຫຼັກ. ແກງຂີ້ເຫຼັກ. ຮະ? ວ່າຊິ ແລ້ວປາມາແຕ່ໃສນະ? ແມ່ຊອນ. ປໍ ເບິ່ງກ່ອນເນາະ. ເບິ່ງໄປ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ອັນນີ້ປາກົດຫວານີ້? ແມ່ນອີ່ຫຼີປາກົດພີ່ນ້ອງ. ໄປຊ່ອນ ໄປຊ່ອນຢູ່ໃສ? ຢູ່ເຊບໍ່? ແມ່ນ. ແກງຂີ້ເຫຼັກເນາະ ແກງໃສ່ຂີ້ເຫຼັກ. ໂອ້ຍ ພີ່ນ້ອງເອີຍເນາະ ມາຍາມໃດໃຫ້ແຕ່ກິນເຂົ້ານ້ອງຫົວນີ້. ພໍດີນ້ອງບໍ່ໄດ້ໄປຊ່ອນນະ ໄປງານດອງກໍເລີຍມາ. ໂອ້ຍ ຊິເປັນຫຍັງ ແມ່ໜຸ່ມລາວໄປພີ່ນ້ອງເອີຍເນາະ. ມື້ວານນີ້ກິນປາຄໍ່ ໂຕສ່ຳແຂນນີ້. ປາຄໍ່ໃຜ? ເຮືອນນ້ອງບຸດນະ. ພໍ່ລາວໄປໃສ່ອັນຫຍັງ ໃສ່ຈັນໃສ່ຫຍັງນະ? ຍາມນີ້ ປາຄໍ່ຫຼາຍ. ຕອນນີ້ຫັ້ນໄປຊ້ອນຫັ້ນໄດ້ຢູ່ ພໍກິນ ພັດຮອດ ມັນເລີ່ມ ນ້ຳມັນເລີ່ມແບບ ແມ່ນ ອັນນັ້ນແຫຼະເນາະ. ເພາະວ່າອັນຄົນລົງໄປຊ້ອນບໍ່ໄດ້ຫຼາຍເດ້ ພັດຮອດຍາມເດືອນ 4 ເດືອນ 5 ມັນແດດໂພດ. ອັນ ຄືຊິມ່ວນເນາະ ຂ້ອຍວ່າເນາະ. ຍາມນັ້ນແຮ່ງຄົນແຮ່ງຊິຫຼາຍເນາະ. ຄົນຫຼາຍຄູ່ມື້ເຂົາລົງນ້ຳເຊ ມື້ກະ ໂອ້ ລອບໜ້າກ່ອນ ປາກະຊິ ດຽວລອບໜ້າປະມານຈັກໂມງເດ້ເຂົາເຈົ້າລົງເນາະ? ແລ້ວເຂົາເຈົ້າລົງອັນຫາຫັ້ນນະ ປະມານທ່ຽງ ຕອນທ່ຽງນີ້ແຫຼະ ເນາະ. ປະມານ 10 ໂມງ 11 ໂມງ 12 ເອີ ຄັກຢູ່ເດ້ພີ່ນ້ອງ ຢາກຖ່າຍວິຖີຊີວິດໃຫ້ ຍາມເດືອນ 4 ເດືອນ 5 ແຮ່ງ ບໍ່ຄ່ອຍ ຫຼາຍ ເດັກນ້ອຍ ຊິຕຽມການນະ ແບບວ່າບໍ່ຕ້ອງນຸ່ງສົ້ງຂາຍຸງຂາຍາວມາຫັ້ນນະພີ່ນ້ອງເອີຍເນາະ. ຄືແບບມັນຮ້ອນແລ້ວສາມາດແບບລົງໄດ້ຫັ້ນນະເນາະ ລົງອາບນ້ຳເຊຫັ້ນນະພີ່ນ້ອງ. ເດັກນ້ອຍແຮ່ງຫຼາຍ ຍາມເດືອນ 4 ເດືອນ 5 ເພາະວ່ານ້ຳມັນແຫ້ງເດ້ ນ້ຳພຽງນີ້ ພຽງໜ້າຂາ. ແມ່ນ ພຽງນີ້. ເອີ ຫາກິນງ່າຍຢູ່ແບບນັ້ນເນາະ. ແມ່ນ ແບບວ່າມັນນ້ຳບໍ່ຫຼາຍ ແລ້ວແບບເຮົາບໍ່ຕ້ອງມຸດຄືມື້ທີ່ຊຸມເຈົ້າລົງຫາເນາະ ແຕ່ວ່າມັນຫາກິນຍາກຫັ້ນນະເນາະ. ນ້ຳຫຼາຍແລ້ວແບບນ້ຳມັນແຫ້ງພ້ອມຫັ້ນນະພີ່ນ້ອງ ເຮົາມຸດລົງແລ້ວມັນ ນ້ຳກະຊິ ກວ່າຊິເຫັນໂງ່ນຫີນກໍມັນທຳມະດາ ມັນຊິຢູ່ຕາມໂງ່ນຫີນເດ້ ພວກກຸ້ງພວກຫຍັງເນາະ ຕາມຫຼືບມັນຫັ້ນນະ. ແຕ່ວ່າກໍຍັງງົງຢູ່ ຄືຊ້ອນມັນຄືຖືກປານີ້ຫະ? ມັນຢູ່ໃນອັນຫີນເດ້. ມັນໄປລີ້ຢູ່ນຳໝ່ອງໂງ່ນຫີນແຫຼະ ເວລາເຮົາ ແມ່ນ ຕັກສະວິງລົງໄປແຫຼະ. ແມ່ນ ມັນກໍຖືກເນາະ ເຮົາກໍຕັ້ງສະວິງມາ ແລ້ວກໍເອົາຫີນເຂົ້າມາສະວິງ ແລ້ວກໍເອົາ ໄດ້. ເອີ ຄັກໆໆ ພີ່ນ້ອງເອີຍເນາະ ທາງນີ້ເພິ່ນຫາກິນຄືແບບ ຖ້າເຮົາ ໃຫ້ເຮົາໄປຫານີ້ ຮັບຮອງວ່າບໍ່ໄດ້ຈັກໂຕພີ່ນ້ອງ ເພາະວ່າເຮົາບໍ່ເປັນຫາເດ້ເນາະ. ຄັນວ່າຢູ່ແຖວບ້ານເຮົາແບບ ວ່າຍາມເດືອນ 4 ເດືອນ 5 ຜູ້ຊາຍຫັ້ນເຂົາເອົາອີຫຍັງ ເອົາແຫລົງ. ແຫຫວ່ານເລີຍ. ແມ່ນ ແຫຫວ່ານ ອັນ ເອົາມາອ້ອມມັນກ້ອນຫີນ ແລ້ວກໍເອົາໄມ້ຫັ້ນນະ ປານີ້ ຫຼາຍ ແຮງຫຼາຍເຂົາໄດ້. ເອີ ຄັກໆໆໆ ຊະເນາະ. ຍາມເດືອນ 4 ເດືອນ 5 ແຮງມ່ວນ ເຂົາລົງນ້ຳເຊ. ຖ້າເບິ່ງນຳກັນຊະເນາະ ພີ່ນ້ອງ ເດືອນ 4 ເດືອນ 5 ຄັນວ່ານ້ອງຫົວເພິ່ນບໍ່ໄປເຮັດວຽກກ່ອນໃດ ບໍ່ ຄືຊິບໍ່ໄດ້ໄປຕິເນາະ. ໂດຍ ເພາະວ່າແມ່ນົມລາວກໍບໍ່ມີໃຜຢູ່ນຳລາວຢູ່ແລ້ວ ອີກຢ່າງໜຶ່ງພໍ່ເພິ່ນກໍບໍ່ຄ່ອຍສະບາຍປານໃດ ເພິ່ນບໍ່ຢູ່ດີເດ້. ຖ້າເຈົ້າໄປເຮັດວຽກປຶບ ເຈົ້າແລ່ນມາອີກ ໂອ້ຍ ບໍ່ມີ ມັນງ່າຍ ເພິ່ນນັ້ນໄປສົ່ງເຂົ້າສົ່ງນ້ຳ ສົ່ງເຂົ້າສົ່ງນ້ຳເພິ່ນອີກ ນີ້ແຫຼະ ຢູ່ດູແລເພິ່ນນີ້ແຫຼະເນາະ. ມັນ ເວລາເຮົາເຈັບເປັນອຸ່ນໆ ແບບໜັກໆ ແລ້ວມັນຍາກໆ ເດ້ພີ່ນ້ອງເອີຍເນາະ. ມາຕັ້ງວ່າເດັກ ຄືວ່າ ມາຕັ້ງວ່າຕັ້ງໄກເດ້ ເຮົາໄປໄກແລ້ວ ບັດເຮົາຊິມາສອງສາມມື້ ເຮົາກໍບໍ່ມີເງິນຄ່າລົດ. ເອີ ແມ່ນໆໆ ເວົ້າຖືກ ເຮົາໄປເຮົາກໍຕ້ອງໄປດົນ ຈຶ່ງຊິມີເງິນ. ນີ້ແຫຼະພີ່ນ້ອງເອີຍເນາະ ກະເນາະ ຮ້ານກຸງຮ້ານຄ້າເພິ່ນກະຖ້າເບິ່ງນຳກັນພີ່ນ້ອງວ່າຊິໄດ້ອີ່ຫຍັງແດ່ພີ່ນ້ອງເອີຍເນາະ. ທີ່ແນ່ໆ ກໍຄືແບບຄ່າຊ່າງນີ້ ບໍ່ຮູ້ວ່າເພິ່ນຊິເອົາເທົ່າໃດ ຕອນນີ້ເຮົາຕ້ອງຖາມເພິ່ນກ່ອນເນາະ ຫົວເນາະ. ຖາມເພິ່ນອີກເທື່ອໜຶ່ງເນາະ ວ່າເຮົາຊິເອົາໃຫຍ່ຂະໜາດໃດພີ່ນ້ອງເອີຍເນາະ. ກວ້າງສ່ຳໃດຫັ້ນນະເນາະ ຍາວສ່ຳໃດ ຍາວມັນກໍຕ້ອງຕົກພີ້ແຫຼະເນາະ. ເພາະວ່າສາມຕົ້ນເດ້ ອອກມາຮອດພີ້ແຫຼະພີ່ນ້ອງເອີຍ ພີ້ ພີ້ ມາຮອດພີ້ ແລ້ວກໍໄປພຸ້ນ. ໂອ້ ຖ້າມີຮ້ານຄ້ານີ້ ຄົນແຖວນີ້ນີ້ ຮັບຮອງວ່າເຕັມພີ່ນ້ອງເອີຍເນາະ. ມາເຮືອນແມ່ນົມແຊວໆ ແມ່ນົມນີ້ໃຫ້ລາວອັນເຮັດອາຫານລາວໆເນາະ ແບບວ່າເປັນພວກແກງບໍ່ ຕຳບໍ່ ເອີ ລາວເຄີຍຕຳໝາກຫຸ່ງໃຫ້ກິນຢູ່ບໍ່? ເຄີຍກິນສີມືແມ່ນົມຢູ່ບໍ່? ຕຳໝາກຫຸ່ງນີ້ ຢ່າງອື່ນເຄີຍກິນແຫຼະນະ ກິນເບິດແຫຼະ ມັນຫຍັງກັນ ຕຳໝາກຕົກໝາກແຕງລາວເຄີຍ ຕຳໝາກແຕງເຄີຍກິນຢູ່ເດ້ເນາະ ແມ່ນບໍ່ຫົວ? ແມ່ນ. ເອີ ກໍແຊບ ໄດ້ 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 ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍໃຫ້ທາງພໍ່ນ້ອງຫົວເພິ່ນເນາະ ແຂງແຮງໄວໆ ດີໄວໆເນາະ ໃຫ້ຊ່ວງໃຫ້ເຊົາ ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນບໍ່ຕ້ອງຄິດຫຼາຍຫັ້ນນະ ພີ່ນ້ອງເອີຍເນາະ. ເພິ່ນຫາກໍກິນຢາເມື່ອວານນີ້ເນາະ ກິນຢາທີ່ວ່າຊຸມເຈົ້າຊື້ໄປໃຫ້ເພິ່ນເນາະ ເນາະ. ໂດຍ. ຖ້າຟັງອາການເພິ່ນອີກເທື່ອໜຶ່ງເນາະ ເນາະ. ໂດຍ. ເພາະວ່າໂລກເຮົາບໍ່ຮູ້ລະ ມັນຮັກສາຍາກເດ້ພີ່ນ້ອງເອີຍ ບໍ່ຈັກເດ້. ໄກ່ລະບໍ່ຍັງເລີຍເນາະ ພໍ່ເນາະ. ຍັງຢູ່ບໍ່ໄກ່? ໄກ່ຫັ້ນບໍ່ເຫຼືອ ເຫຼືອແຕ່ອັນໄກ່ຫວຽດຫັ້ນໂຕໜຶ່ງ. ໄກ່ຫວຽດ. ແມ່ນ. ໄກ່ຫວຽດ. ອໍ ໝູມັນເດ້ຕາຍ. ແມ່ນ ຕາຍແລ້ວໂຕ. ຕຣານນະ ຕຣານໂຣຍຢວດນະ. ເວລາພາກມາ ຕຣານໂຣຍຢວດນະ ຮຽບຮ້ອຍໄປເລີຍເນາະ. ໄກ່ຫວຽດຫັ້ນກໍໄຂ່ເດ້. ໄຂ່ແລ້ວບໍ່? ແມ່ນ. ຫ້າໜ່ວຍວ່າຊັ້ນ. ມັນຊິໄດ້ລູກແລ້ວຫັ້ນເນາະ. ດົນໆເທື່ອໄຂ່ ຕອນນັ້ນໄຂ່ສອງໜ່ວຍ. ໄຂ່ແລ້ວກໍຢຸດໄປຕິ. ແມ່ນ. ມັນໄດ້ອັນນັ້ນນະ ອ້າຍວ່າມັນໄດ້ກິນອາຫານດີເນາະ ມັນຈັ່ງໄຂ່ເນາະ. ແຕ່ວ່າໄກ່ນີ້ມັນບໍ່ໜ້າຊິໄດ້ລູກຕິ? ມັນບໍ່ໄດ້ພັກຕິ? ແມ່ນ. ຄືບໍ່ເອົາມາທອດກິນ? ມັນສີຫຍັງ? ມັນສີອັນອອກແບບອັນນ່າ ບໍ່ໄດ້ເບິ່ງ. ບໍ່ໄດ້ສີຂາວຕິ? ແລະ ຕຣານໂຣຍເບ. ໃສ ນີ້ໃສຫາງມັນ? ຕັ້ງແຫຼະ. ເບິ່ງໄຂ່ກ່ອນພີ່ນ້ອງເອີຍ. ຖ້າໄຂ່ແບບວ່າເປັນສີຄືແມ່ມັນນະ ໂອ້ຍ ບໍ່ໄດ້ພັກດອກ. ໃຊ່ ນະ. ໃຊ່ ມັນລີ້ຢູ່ໃຊ່ແມ່ນົມ? ມັນໄດ້ໄຂ່ ປ້າ ຫຼາຍ. ໂອ້ ຄືຫຼາຍແທ້ ເນາະ. ໃຊ່ວ່າສີ່ຫ້າໜ່ວຍ. ໂອ້ 15 ພຸ້ນ. ປ້າ ໂອ້ ຄືຫຼາຍແທ້ ພີ່ນ້ອງເອີຍ ພຸ້ນ. ມັນໜ້າຈະບໍ່ເປັນລູກດອກເນາະ. ຊິເປັນບໍ່ເຮີ? ມັນໜ້າຈະບໍ່ຟັກ. ຟັກຢູ່ແລ້ວຫວາ ພຸ້ນນະ. ຄືຫຼາຍແທ້. ມັນແມ່ນສີຂາວ ມັນບໍ່ແມ່ນສີຂາວເນາະ. ມັນຍັງຊິໄຂ່ອີກເດ້. FC ເປັນຈັ່ງໃດພີ່ນ້ອງ ຄອມເມັນມາເບິ່ງດູ. ໄກ່ນີ້ໃຊ່ແມ່ມັນນະ ນີ້ ແມ່ມັນໂຕນີ້. ຫັ້ນເດ້ແມ່ມັນພີ່ນ້ອງເອີຍເນາະ ພຸ້ນ. ໂອ້ ແມ່ມັນຄືຊິ FC ຄືຊິເຫັນຢູ່ດອກເນາະ. ແມ່ມັນສີອອກເຫຼືອງໆຫັ້ນເດ້. ໄຂ່ຫຼາຍໜ່ວຍ 15 ໜ່ວຍພຸ້ນ. ປ້າ ຫາກະເຫັນ. ຄັກຢູ່ ຄັກຢູ່. ຄືຫຼາຍແທ້. ຖ້າມັນໄປຟັກໄຂ່ ມັນໄດ້ລູກນີ້ຄັກເດ້ຫາເນາະ ເນາະ. ແມ່ນ. ຖືວ່າໄດ້ອອກແມ່ແຜ່ລູກຢູ່ເດ້ຫາ. ລູກມັນຖ້າວ່າໄດ້ຟັກຄືຊິງາມ. ບໍ່ ຄະແນນວ່າມັນຢຸດໄຂ່ແລ້ວມັນບໍ່ເຂົ້າ ມັນບໍ່ເຂົ້າຟັກ ສະແດງວ່າມັນບໍ່ໄດ້ລູກເນາະ ມັນບໍ່ຟັກອັນນັ້ນ. ແລ້ວບໍ່ຈຸ. ເອົາ ລ່ຳລາແລ້ວພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນ FC ຫຼາຍໆທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ ຮັກແພງເນາະ ເບິດສູ່ຜູ້ສູ່ຄົນເນາະ. ເອົາ ເຮົາກັບນ້ອງຫົວຂໍໂຕແລ້ວພີ່ນ້ອງ ໄວ້ພົບພໍ້ກັນໃໝ່ເນາະຫົວເນາະ. ໂອ້ຍ ສະບາຍດີ. ສະບາຍດີເດີພີ່ນ້ອງເດີເນາະ. ຂໍໂຕແລ້ວພີ່ນ້ອງເອີຍເນາະ. ເບິ່ງແດ່ ໝາກແຕງລາວກໍໄດ້ສຸດຍອດເລີຍ ງາມແຮງພີ່ນ້ອງເອີຍນະ ພຸ້ນນະ. ໂອ້ຍ ສຸດຍອດເລີຍເນາະ. ເອົາ ສະບາຍດີພີ່ນ້ອງເອີຍເນາະ ຝາກກົດໄລກົດແຊເດີ ຝາກເບິ່ງໂຄສະນາໃຫ້ນຳພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບ. ໂອ້ ໝາກແຕງລາວ ໂອ້ ສຸດຈັດພີ່ນ້ອງເອີຍເນາະ.